ສະບາຍດີ. ສະບາຍດີ. ສະບາຍດີນ້ອງສີພະຈັນ. ໂອ້ ຕ້ອງໄປສວນດິນບ່ອນອື່ນມາໃສ່ບໍ່? ອັນນີ້ເປັນດິນໂພນບໍ່ຈັ່ງໄດ້? ໂດຍ ອັນນີ້ດິນຊາຍ. ຄືບໍ່ເອົາດິນຕົມເລີຍ ດິນຊາຍບໍ່ໄດ້ບໍ່? ດິນໂພນນະ. ໂຕນີ້ມັນຈະແຂງ. ອໍ ມັນຈັ່ງແຂງ. ໂດຍ ມັນມີສູດຂອງມັນເນາະ. ໂດຍ ໂອ້ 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 ເອົາຕົມປະສົມກັບຊາຍບໍ່? ໂດຍ. ຄວັນແຮງອີ່ຫຼີຫຼໍເນາະ. ໂດຍ ສະບາຍດີ. ສະບາຍດີອ້າຍ. ສະບາຍດີ ສະບາຍດີ. ມັນ ນີ້ເນາະ ມັນຫຍ້າຟາງຄືຊິເນາະ. ໂດຍ. ແລ້ວຫົດເຂົ້າໄປບາດນີ້. ໂດຍ ນ້ຳຂີ້ຕົມນີ້ເຂົ້າເນາະ ມັນກໍຊຶມເຂົ້າໄປເນາະ. ໂດຍ. ໂອ້ ພີ່ນ້ອງເອີຍ ນີ້ ແປ້ວນີ້ມັນອອກຄັກເລີຍນີ້ ໄຜ່ນີ້. ແຖວນີ້ແມງໄມ້ຈະບໍ່ມີພີ່ນ້ອງເອີຍ ມັນຂິວຄວັນ. ຍຸງຍິງນີ້ກໍບໍ່ມີເດ້ແຖວນີ້ພີ່ນ້ອງເອີຍ. ລຸຍໄປໃສລຸຍ? ໄປຫາກິນເນາະ ນ້ອງລຸຍໄປຫາກິນເນາະ. ໂອ້ ເຈົ້າລະເອົານ້ອງຊ່ອຍແມ່. ໂອເຄ ດີ ດີ ດີເນາະ. ໂດຍ. ເພິ່ນໄປຫາຫຍັງ? ຫາກິນຫາເຫັດບໍ່ ຫຼືໄປຫາສອນ? ໂດຍ. ຫາເຫັດເນາະ. ເຫັດປວກອອກແລ້ວແບບຊີ້ເນາະ. ໂດຍ. ໂອ້ ດີ ດີ ດີ. ອັນນີ້ຂີ້ຕົມຂອງແທ້ໂຕນີ້ເນາະ. ໂດຍ ໂດຍ. ຊິປິດເລີຍບາດນີ້ເນາະ ປິດປາກໂຕນີ້. ນີ້ພີ່ນ້ອງເອີຍ ຍາກເຕີບໄດ໋ເຮັດເຕົານີ້ເນາະ. ໂດຍ. ຈູດເພື່ອຊິຕິດເນາະ. ໂດຍ. ຈູດ ອັນນັ້ນຈູດກະ 4-5 ວັນຍັງບໍ່ຕິດ. ບໍ່? ໂດຍ. ຄົນແຕ່ກ່ອນຂ້ອຍເດ້. ບໍ່? ຂ້ອຍ ເຕົານີ້ເພິ່ນກໍຍັງບໍ່ໄດ້ຕິດເດ້ນະ. ຍັງບໍ່ຕິດຊັ້ນນັ້ນນະ. ຍັງ. ອັນນັ້ນ 5 ວັນນະ. 5 ມື້ຍັງ 5 ມື້ 5 ວັນແລ້ວຍັງບໍ່ຕິດ. ໂດຍ. ຈູດຍາກອີ່ຫຼີຊະ. ໂດຍ. ເພິ່ນໃຊ້ຫຍັງຈູດໂຕນະ? ກະຟືນອັນນີ້. ໃຊ້ຟືນນ້ອຍນີ້. ໂດຍ. ຄືບໍ່ເອົາອັນນັ້ນວະ? ເອົາຢາງລົດ. ເອົາຢາງລົດ ບໍ່ໄດ້ບອກເພິ່ນບໍ່ ວ່າຫາຢາງລົດ? ກໍບອກ ກະສູດໃຜສູດມັນເຂົາ. ມີຫຼາຍຢາງລົດ ເຂົາກໍເອົາແຕ່ໜອງຊາຍ. ພີ່ນ້ອງເອີຍ ຄົນຂະຫຍັນພີ່ນ້ອງ ຄອບຄົວນີ້. ເລີ່ມແຂງແລ້ວອັນນີ້. ເລີ່ມແຂງແລ້ວເນາະ. ໂດຍ. ເລີ່ມໄດ້ໂປະຄືໂຕນັ້ນເນາະ. ດິນໂຕນັ້ນຫັ້ນ ມັນແຕກໄວ. ເລີຍສາມາດແຂງ ແບບມັນກັບຖ່ານ. ດິນປະສົມກັບຖ່ານນີ້ແຂງໄວເນາະ. ໂດຍ ໂດຍ. ແຕ່ເອົາຕົມແທ້ໆນີ້ບໍ່ໄດ້ເນາະ. ບໍ່ໄດ້. ຕ້ອງເອົາປະສົມກັບຂີ້ເຖົ້າມັນ. ໂດຍ. ເກົ່າມັນແດ່ເນາະ. ໂດຍ. ກໍຕິດໄວອີກ. ຕິດໄວ ແລະແຂງໄວເນາະ. ໂດຍ. ຖ້າຕົມແທ້ໆນີ້ມັນຢາກຍາກເນາະ. ຍາກ. ອັນນີ້ມັນເປັນດິນແຂງກັບອັນນັ້ນເນາະ ດິນຫຍາບເນາະ. ປົນກັບດິນ. ດິນໃໝ່ ດິນສຸກ ດິນຫຍາບແດ່. ອໍ ມັນກໍເລີຍໂປະໄປມັນກໍງ່າຍເນາະ. ໂດຍ. ໂອເຄ ພີ່ນ້ອງເອີຍເນາະ ລະຫວ່າງເດີນທາງໄປບ້ານແມ່ຮ້າງລູກສອງເນາະ ຫຼືບ້ານສາວຈອມ ພີ່ນ້ອງເອີຍ ທາງຜ່ານໄປຈຸດນີ້ແຫຼະ ພີ່ນ້ອງເອີຍ ແລ້ວກະແວະມາຖ່າຍຄອບຄົວພໍ່ລູກຫ້າເນາະ. ນີ້ກໍພາກັນເຮັດເຕົາຢູ່ຄືເກົ່າ ພີ່ນ້ອງເອີຍເນາະ. ຄວັນກຸ້ມໆຢູ່ ປາໂທ້ ບາດນີ້ແຮງຕິດແຮງເນາະ. ໂດຍ. ເຕົານີ້. ໂດຍ. ປາໂທ້ ສະບາຍດີ. ສະບາຍດີອ້າຍ. ໂອ້ ສະບາຍດີ. ສະບາຍດີອ້າຍ. ຕິດແລ້ວ. ເວລາເຮົາຊິເອົານ້ຳລົນຄວັນມັນນີ້ ເຮົາເອົາຈັ່ງໃດນີ້ ຖ່ານແບບນີ້? ບໍ່ໄດ້ເນາະ. ບໍ່ໄດ້. ມັນຕ້ອງຕໍ່ທໍ່ອອກມາບໍ່? ໂດຍ ໂດຍ. ເອົາໄວ້ນີ້ເດີ. ໂດຍ. ວັນແລກຂ້ອຍຊິມາເບິ່ງວິທີເອົານ້ຳ ອັນນ່າ ເພາະວ່າຊິເອົາໄປໄວ້ເຮັດອັນ ໂດຍ. ປູກໝາກຖົ່ວ. ໂດຍ ໂດຍ. ມັນຕ້ອງເອົາສັງກະສີເນາະ. ສັງກະສີ ລອງໄວ້ ແລ້ວເຂົ້າໄປຢູ່ພີ້. ມີແບບນັ້ນ ມີເນາະ ນ້ຳເນາະ. ໂດຍ ໂດຍ. ເສຍດາຍນ້ຳອັນນີ້ເດ້ ຄວັນໄຟມັນນີ້ເນາະ. ໂດຍ. ນ້ຳສົ້ມຄວັນໄຟເຂົາເອີ້ນເນາະ. ໂດຍ. ມັນສົ້ມໄດ໋ ແຕ່ມັນຄວັນໄຟ ແຕ່ວ່າເວລາອັນນັ້ນໜ້າຈະໄປເອົາໄປຈ່າວນ້ຳຈ່າວຫຍັງຫັ້ນນະ. ໂດຍ ໂດຍ. ມາປະສົມ. ເອົາປະສົມ. ໂອ້ ແຕ່ມັນໄໝ້ ໄມ້ເນາະນີ້ເນາະ. ໂດຍ. ນີ້ໄມ້ນີ້ພີ່ນ້ອງເອີຍ. ໄມ້ທີ່ເຮົານຳໄປ ພີ່ນ້ອງເອີຍ. ຕັດພາບມາຢູ່ທາງນ້ອງສີພະຈັນ. ໂອ້ ໂຕນີ້ຈູດຍັງບໍ່ທັນໄດ້ຕິດຢູ່. ໂດຍ. ກັບພໍ່ນ້ອງເນາະ. ເອົາ ສະບາຍດີ. ສະບາຍດີ. ສະບາຍດີນ້ອງສີພະຈັນ. ໂອ້ ຕ້ອງໄປສ່ວນດິນບ່ອນອື່ນມາໃສ່ບໍ່? ໂດຍ. ອັນນີ້ເປັນດິນໂພນບໍ່ຈັ່ງໄດ້? ໂດຍ. ອັນນີ້ດິນຊາຍ. ຄືບໍ່ເອົາດິນຕົມເລີຍ ດິນຊາຍບໍ່ໄດ້ບໍ່? ດິນໂພນນະ. ເອົາຕົວນີ້ ມັນຈະແຂງ. ອໍ ມັນຈັ່ງແຂງ. ໂດຍ. ມັນມີສູດຂອງມັນເນາະ. ໂດຍ. ໂອ້ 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 ເອົາຕົມປະສົມກັບຊາຍບໍ່? ໂດຍ. ຄວັນແຮງອີ່ຫຼີຫຼໍເນາະ. ໂດຍ. ສະບາຍດີ. ສະບາຍດີອ້າຍ. ສະບາຍດີ ສະບາຍດີ. ບັດນີ້ເລີ່ມໂປະເຕົາຄືເກົ່າແລ້ວເນາະ. ໂດຍ. ໂຕນີ້ເຮັດຈັກແປ້ວໂຕນີ້? ໂອ້ ຫຼາຍແປ້ວເນາະ. ໂດຍ. ສາມສີ່ແປ້ວ ຄິວ. ຄິວຄວັນໄຟພີ່ນ້ອງເອີຍ. ຄິວແຮງອີ່ຫຼີຫຼໍ. ຄວັນຫຼາຍຢູ່ເດ້ພີ່ນ້ອງ ຖ່ານນະ. ໂອ້ ໂຕນີ້ເອົາອັນນັ້ນໃສ່ເນາະ. ໂດຍ. ຝາກະພຸຍເນາະ. ໂດຍ. ປິດເລີຍ. ແບບຊີ້ອີກພີ່ນ້ອງ. ອັນນີ້ກໍເປັນອີກແປ້ວໜຶ່ງເນາະນີ້. ໂດຍ. ນີ້ພີ່ນ້ອງ ເຮັດຫຼາຍແປ້ວຢູ່. ຕັດຄືນຫຼາຍໆ ກໍເວລາມັນລົງລະ ປ້ອນເຂົ້າເລີຍໆ ກໍໄດ້. ບໍ່? ໂດຍ. ປ້ອນເຂົ້າຂ້າງໆ ນີ້ບໍ່? ປ້ອນ ມັນປ້ອນຢອດໃສ່. ກໍໄດ້ປະມານ 10 ສອບນີ້ກໍປ້ອນສາມາດໄດ້ຮອດ 15 ເລີຍ. ໂອ້ ເຮົາປ້ອນເຂົ້າໄປເລື້ອຍໆ. ໂດຍ. ຕັດສັ້ນສ່ຳນີ້ ສ່ຳຂາ ສ່ຳແຂນ. ຄຳດຸເນາະ. ໂດຍ. ແລ້ວເຮົາກໍປ່ອຍທັງແປ້ວມັນແມ່ນຊິບໍ່? ໂດຍ ໂດຍ. ເຮົາປ້ອນໃສ່ ເຮົາເປີດອອກ. ຮ້ອນຂະໜາດເປີດຊະເນາະ ຫູໆ ໂດຍ ໄຟເນາະ. ບູດແຫຼະ. ອໍ ໂທ້ ເວລາມັນຕິດແລ້ວກະເນາະ. ໂດຍ. ໂອ້ ຫວດຄືເກົ່າເນາະ. ໂດຍ. ພີ່ນ້ອງ ເອົານ້ຳຫົດຄືເກົ່າເລີຍເນາະ. ໂດຍ. ມັນນີ້ເນາະ ມັນຫຍະຜາງຄືຊິເນາະ. ໂດຍ. ແລ້ວຫົດເຂົ້າໄປບາດນີ້. ໂດຍ. ນ້ຳຂີ້ຕົມນີ້ເຂົ້າເນາະ ມັນກໍຊຶມເຂົ້າໄປເນາະ. ໂດຍ. ໂອ້ ນີ້ພີ່ນ້ອງເອີຍ ນີ້ ແປ້ວນີ້ມັນອອກຄັກເລີຍນີ້ ໄຟນີ້. ແຖວນີ້ແມງໄມ້ຈະບໍ່ມີພີ່ນ້ອງເອີຍ ມັນຂິວຄວັນ ຍຸງຍິງນີ້ກໍບໍ່ມີເດ້ແຖວນີ້ພີ່ນ້ອງເອີຍ. ບ່ອນທີ່ເຂົາຈູດເຕົານີ້ ຂິວແຮງເລີຍນີ້. ໂອ້ ນ້ອງສຸຍ ເອົານ້ອງ ສະບາຍດີ. ເອົານ້ອງ ອັນນ່າ ລຸຍໄປໃສລຸຍ? ໄປຫາກິນເນາະ ນ້ອງລຸຍໄປຫາກິນເນາະ. ໂອ້ ເຈົ້າລະເອົານ້ອງຊ່ອຍແມ່. ໂອເຄ ດີໆ ເນາະ. ໂດຍ. ເພິ່ນໄປຫາຫຍັງ? ຫາກິນຫາເຫັດບໍ່ ຫຼືໄປຫາສອນ? ໂດຍ. ຫາເຫັດເນາະ. ເຫັດປວກອອກແລ້ວແບບຊີ້ເນາະ. ໂດຍ. ໂອ້ ດີໆ ດີ. ອ່ະ ພີ່ນ້ອງເອີຍ ຕ່າງຄົນຕ່າງຫາຢູ່ຫາກິນກໍໂອເຄຢູ່ພີ່ນ້ອງເອີຍ. ຍອມຮັບເລີຍວ່າ ຊຸມເພິ່ນນີ້ຂະຫຍັນພີ່ນ້ອງເອີຍ ສົມກັບຜູ້ໃຫຍ່ເພິ່ນຊ່ວຍມາເນາະ. ຄວັນແຮງອີ່ຫຼີພີ່ນ້ອງເອີຍ. ພີ່ນ້ອງເອີຍ ຫວີເຫີບຢູ່ຕອນນີ້ເນາະ. ໂດຍ. ໂປະອີກແລ້ວຕອນນີ້. ອີກສອງມື້ສາມມື້ພຸ້ນແຫຼະເນາະ. ໂດຍ. ກໍຊິໄດ້ປິດເນາະ. ໂດຍ. ໂອ້ ລາວໄປເອົາຂີ້ຕົມແລ້ວຕອນນັ້ນເນາະ. ໂອ້ຍ ຫ້ວຍ ແຮງຄັກບາດນີ້ ລາວໄປຊ່ວຍຂີ້ຕົມຢູ່ພຸ້ນເລີຍ. ອັນນີ້ຂີ້ຕົມຂອງແທ້ຕອນນີ້ເນາະ. ໂດຍ ຊິປິດເລີຍບາດນີ້ເນາະ ປິດປາກຕົວນີ້. ຍາກເຕີບໄດ໋ເຮັດເຕົານີ້. ໂດຍ ຈູດເພື່ອຊິຕິດເນາະ. ໂດຍ ຈູດ ຈູດກະ 4-5 ວັນຍັງບໍ່ຕິດ. ບໍ່? ໂດຍ. ຄົນແຕ່ກ່ອນຂ້ອຍເດ້. ບໍ່? ຂ້ອຍ ເຕົານີ້ເພິ່ນກໍຍັງບໍ່ໄດ້ຕິດເດ້ນະ. ຍັງບໍ່ຕິດຊັ້ນນະ. ຍັງ ອັນນັ້ນ 5 ວັນນະ. 5 ມື້ຍັງ 5 ມື້ 5 ວັນແລ້ວຍັງບໍ່ຕິດ. ໂດຍ. ຈູດຍາກອີ່ຫຼີຊະ. ໂດຍ. ເພິ່ນໃຊ້ຫຍັງຈູດຕອນນະ? ກະຟືນອັນນີ້ແຫຼະ. ໃຊ້ຟືນນ້ອຍນີ້. ໂດຍ. ຄືບໍ່ເອົາອັນນັ້ນວະ? ເອົາຢາງລົດ. ເອົາຢາງລົດ ບໍ່ໄດ້ບອກເພິ່ນວ່າບໍ່ຫາຢາງລົດ? ກໍບອກ ກະສູດໃຜສູດມັນເຂົາ. ມີຫຼາຍຢາງລົດ ເຂົາຈະເອົາແຕ່ໜອງຊາຍ. ເອີ ມັນຕ້ອງເອົາຢາງລົດເນາະ. ໂດຍ. ຂອງເຈົ້ານີ້ຕິດແລ້ວ ຕົວນີ້ກໍໄດ້ ຕິດແລ້ວ. ຄວັນຂະໂມງເລີຍພີ່ນ້ອງເອີຍ. ອໍ ຄວັນ ໂທ້ ຄວັນແຮງອີ່ຫຼີ. ຕິດແຮງ. ຄັນຕິດບໍ່ແຮງ ຄວັນບໍ່ແຮງ. ມັນຕິດແຮງອີ່ຫຼີເຕົານີ້ພີ່ນ້ອງ. ແຮງແຕ່ຄືນນີ້ ແຮງແຕ່ຄືນນີ້ພຸ້ນເລີຍ. ໂດຍ. ອໍ ນີ້ ຝຸ່ນຄວັນອອກມາລີລໍນີ້. ມັນເປັນໄມ້ເປັນເນາະ. ໂດຍ. ລົດຄິວໄດ້ໃຈນີ້. ມັນຍາກຕັ້ງແຕ່ເອົາເຂົ້າເອົາອອກຫັ້ນແຫຼະເຕົານີ້ເນາະ. ໂດຍ. ແລ້ວກະຫົດອັນນີ້ແຫຼະພີ່ນ້ອງເອີຍ ໃສ່ຕົ້ມນີ້ແຫຼະ. ອໍ ນ້ຳຂີ້ຕົມສົດໆເລີຍ. ໂດຍ. ເທລົງໄປກໍແຫ້ງວາບແລ້ວເນາະ ມັນຮ້ອນ. ມາທາງໃນນ້ຳເຊບໍ່ໄດ້ຫຼາຍບໍ່? ເອີ. ຄວັນແຮງເລີຍພີ່ນ້ອງເອີຍ. ດຽວມາແວະເບິ່ງເພິ່ນໜ້ອຍໜຶ່ງກໍຊິໄດ້ໄປລະພີ່ນ້ອງເອີຍເນາະ. ຊິໄດ້ໄປເບິ່ງເຂົາເຈາະນ້ຳບາດານໃຫ້ທາງຄອບຄົວ ທາງອັນແມ່ຮ້າງລູກສອງພີ່ນ້ອງເອີຍ ທາງສາວຈອມ. ໂອ້ ລົງໄປຄົນເລີຍ. ຄາແຕ່ນ້ຳຝົນຕົກເນາະ. ໂດຍ. ບໍ່ຍາກ ໃກ້ໆນີ້. ຂອງເຈົ້ານີ້ຂົ້ວໃສ່ລົດໄຖເລີຍ ຂົ້ວໃສ່ລົດອັນນີ້ເລີຍ. ໂດຍ. ເອີ ປິດແລ້ວເນາະ. ໂດຍ. ປ່ອງໄວ້ຕົງນີ້. ເອີ ຈົ່ງປ່ອງໃຫ້ອັນນັ້ນ. ໂດຍ. ອ້າຍລົມເຂົ້າໄປເນາະ. ໂດຍ. ໃຫ້ອາກາດເຂົ້າວ່າຊັ້ນຊະ. ອາກາດມັນເຂົ້າແລ້ວມັນກໍຊິໄດ້ຕິດໄວເນາະ. ປິດອັນນີ້ກໍມັນດັບແລ້ວ. ໂອ້ ພຸ້ນ ໄຟແດງຮຸນໆຢູ່ໃນພຸ້ນ. ໂດຍ. ຕິດແລ້ວຊະເນາະ. ໂດຍ. ພຸ້ນ ພີ່ນ້ອງເອີຍ ສະເພາະແລ້ວ. ຖ້າວ່າຖ່ານມັນໄໝ້ເບິດ ເຮົາຮູ້ ເຮົາເບິ່ງຄວັນມັນບໍ່? ໂດຍ ມັນອອກສີຟ້າແລ້ວ ມັນຄ່ອຍຫຼຸດລົງ ຫຼຸດລົງ. ໂອ້ ຄວັນອອກສີຟ້າ. ໂດຍ. ອັນນີ້ຂາວໆນີ້ ຂາວນີ້ກຳລັງຕິດແລ້ວ ກຳລັງຕິດ ກຳລັງໄໝ້ເນາະ. ໂດຍ. ໂອ້ ພີ່ນ້ອງເອີຍ ມີເທັກນິກ. ຄວັນ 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 ພີ່ນ້ອງເອີຍ. ເອົາ ຫຼົບຄວັນກ່ອນບາດນີ້. ໂດຍ. ນີ້ ຕິດ ນີ້. ໂອ້ ຈູດແບບນີ້ເນາະ. ໂດຍ ມັນຕິດແບບນີ້ແຫຼະ ຕອນແລກນີ້ ລຸກ ກວ່ານັ້ນອີກ ລຸກວຸ່ນໆເລີຍເນາະ. ໂດຍ ອັນນັ້ນປິດໄວ້ເດ້ ຄັນບໍ່ປິດກໍແຮງຄວັນນີ້. ອໍ ໂທ້ ແຮງຫຼາຍ ເນາະ. ມັນອອກ ປິດທາງລົມເຂົ້າ. ເອີ ນີ້ແຫຼະພີ່ນ້ອງເອີຍ ຄົນຂະຫຍັນພີ່ນ້ອງ ຄອບຄົວນີ້. ເລີ່ມແຂງແລ້ວອັນນີ້ ເລີ່ມແຂງແລ້ວເນາະ. ໂດຍ. ເລີ່ມໄດ້ໂປະຄືຕົວນັ້ນເນາະ. ດິນຕົວນັ້ນຫັ້ນ ມັນແຕກໄວ. ເອີ ຕົວນີ້ສາມາດແຂງ ແບບມັນ ເອີ ກັບຖ່ານ. ດິນປະສົມກັບຖ່ານນີ້ແຂງໄວເນາະ. ໂດຍ ໂດຍ. ແຕ່ເອົາຕົ້ມແທ້ໆນີ້ບໍ່ໄດ້ເນາະ. ບໍ່ໄດ້. ຕ້ອງເອົາປະສົມກັບຂີ້ເຖົ້າມັນ. ໂດຍ. ເກົ່າມັນນີ້ເນາະ. ໂດຍ. ກໍຕິດໄວ້ອີກ ຕິດໄວ້ ແລ້ວແຂງໄວເນາະ. ໂດຍ. ຖ້າຕົມແທ້ໆນີ້ມັນຢາກຍາກເນາະ. ຍາກ. ອັນນີ້ມັນເປັນດິນແຂງກັບອັນນັ້ນເນາະ ດິນຫຍາບເນາະ. ປົນກັບດິນ. ດິນໃໝ່ ດິນສຸກ ດິນຫຍາບແດ່. ມັນກໍເລີຍໂປະໄປມັນກໍງ່າຍເນາະ. ໂດຍ. ໂອ້ ສະໝານໄວເລີຍ. ເອົາໂຕນີ້ໄປກໍ່ເຮືອນໄດ້ບໍ່? ບໍ່ໄດ້ດອກ. ຫຶ? ຍັງບໍ່ໄດ້. ກໍມັນຕ້ອງ ອັນນ່າ ແບບວ່າເຮັດດີໆເນາະ. ໂດຍ. ຫາກຄືວ່າແລ້ວ ຝົນຕົກໃສ່ມັນກໍເປື່ອຍຊີ້ເນາະ. ໂດຍ. ຜະໜັງອັນນີ້ ຮ້ອນສ່ຳໃດກໍບໍ່ແຂງທົນເນາະ. ໂດຍ ໂດຍ. ຈັກແລ້ວເຮົາໃສ່ໂຄງເຫຼັກດີໆເນາະ. ໂດຍ. ເອົາຂີ້ຕົມໂປະເຂົ້າໄປເນາະ. ຄືອັນນັ້ນຫວຽດ ກະດິນໂຕນີ້ແຫຼະ ທາງເຂົາມັນມີດິນຈີ່ ກະເອົາດິນຄືກັນໄປສົບໃສ່ກັນ. ຈັບ ເຕົາຫວຽດຫັ້ນໃດ. ໂດຍ. ຄັນແບບປູນນັ້ນບໍ່ຄ່ອຍຢູ່. ບາດນີ້ອີກສອງສາມມື້ກໍໄດ້ໄປຕັດໄມ້ລໍຖ້າແລ້ວເນາະ. ໂດຍ ໂດຍ. ຊິຊອຍໄມ້ກ່ອນ. ຊອຍໄມ້ແລ້ວ ແລ້ວວ່າທ່ອນນະ? ກຳລັງຫັກອັນນັ້ນໂສ້. ຊິແລ້ວດອກມານີ້. ໂດຍ ພໍດີແລ້ວແລ້ວມາເນາະ. ໂດຍ. ພຸ້ນລະ ກັບມາຕັ້ງແຕ່ບ້ານ ອັນນ່າ ທາງອັນສາວຈອມ ແລ້ວກໍຊິມາແວະໃໝ່ເດີ. ໂດຍ ໂດຍ. ເອົາ ບັດນີ້ຊິໄດ້ຂໍຕົວລ່ຳລາກ່ອນພີ່ນ້ອງເອີຍ. ຊິໄດ້ໄປຕິດຕາມເບິ່ງທາງຄອບຄົວສາວຈອມກ່ອນ ເພິ່ນເຈາະນ້ຳບາດານເນາະ. ໂດຍ. ໄປຈ່າຍຄ່ານ້ຳເພິ່ນກ່ອນເນາະ ບໍ່ຮູ້ວ່າເພິ່ນແລ້ວມື້ນີ້ຫຼືມື້ອື່ນເນາະ. ໂດຍ. ໂອເຄ ຝາກໄປຕິດຕາມຄລິບຕອນຕໍ່ໄປເນາະພີ່ນ້ອງເນາະ. ຄລິບນີ້ຂໍກ່າວຄຳວ່າສະບາຍດີເດີ ແລະ ສະຫວັດດີໄປກ່ອນເດີ. ພີ່ນ້ອງເອີຍ ພໍ້ກັນໃໝ່ ບາຍບາຍ.